ສະບາຍດີ, ຄລິບນີ້ຈະມາແນະນຳວິທີການນຳໃຊ້ TradingView ຢູ່ໃນໂທລະສັບມືຖືເນາະ. ເຊິ່ງກ່ອນອື່ນເຮົາຕ້ອງໂຫຼດມາກ່ອນ, Android ກໍໂຫຼດຢູ່ທີ່ Play Store ເນາະ, iOS ກໍໂຫຼດຢູ່ທີ່ App Store. ເຮົາກໍເສີດໄປຄຳວ່າ TradingView ເນາະ, TradingView. ຫຼັງຈາກນັ້ນກໍໂຫຼດມາເນາະ, ຕິດຕັ້ງມາແອັບຕົວນີ້ເນາະ. ຫຼັງຈາກທີ່ຕິດຕັ້ງຮຽບຮ້ອຍແລ້ວເນາະ, ເຮົາກໍກົດເຂົ້າໄປ. ກົດເຂົ້າໄປເນາະ, ຄັ້ງແລກ TradingView ຈະໃຫ້ເຮົາລັອກອິນອີເມວເຂົ້າສູ່ລະບົບຂອງ TradingView ເນາະ, ໂດຍການເອົາອີເມວເຮົາກອກໃສ່ເນາະ, ຫຼືອີກກໍລະນີຄືເຂົ້າທີ່ເມນູ ແລ້ວມາກອກຂໍ້ມູນຂອງເຮົາໃສ່ເນາະ, ລັອກອີເມວໃສ່ ແລ້ວກໍຕັ້ງຊື່ TradingView. ເຊິ່ງຕົວນີ້ກໍແມ່ນຊື່ TradingView ຂອງເຮົາເນາະ, ຢູ່ບ່ອນເມນູນີ້. ຫຼັງຈາກທີ່ເຮົາໃສ່ອີເມວຮຽບຮ້ອຍແລ້ວເນາະ, ຕັ້ງຊື່ TradingView ຮຽບຮ້ອຍແລ້ວ, ບັດນີ້ເຮົາຢາກເຂົ້າກຣາຟເນາະ ເພື່ອວິເຄາະ, ແມ່ນໃຫ້ເຮົາກົດເຄື່ອງໝາຍບວກເນາະ ເພື່ອເສີດຫາ, ພິມຄຳວ່າ XAUUSD ເນາະ. ອັນນີ້ແມ່ນຕົວຢ່າງກຣາຟທອງຄຳເນາະ, ກົດເຂົ້າໄປ ຈະເຫັນໜ້າຕາແບບນີ້, ແລ້ວແນມຫາກອບສີ່ຫຼ່ຽມທາງລຸ່ມນີ້ເນາະ, ກອບສີ່ຫຼ່ຽມທາງລຸ່ມນີ້ ໃຫ້ກົດໃສ່ ປັບ ຈະເຫັນໜ້າຕາກຣາຟທອງຄຳ. ຈາກນັ້ນແມ່ນທຸກຄົນຕ້ອງຮູ້ວິທີການເອົາເຄື່ອງມືອອກມາໃຊ້ເນາະ, ເຄື່ອງມື ເຊິ່ງທຳອິດທຸກຄົນໂຫຼດມາ ມັນຈະບໍ່ທັນມີເຄື່ອງມືຕົວນີ້ຂຶ້ນມາເນາະ. ອຸປະກອນພື້ນຖານເນາະ ທີ່ມັນມີຢູ່ນຳແອັບ TradingView ເຊັ່ນວ່າຕີເສັ້ນຫຍັງຕ່າງໆເນາະ. ວິທີການເອົາຂຶ້ນອອກມານອກກໍຄື ຄລິກໃສ່ຮູບສໍນີ້ເນາະ, ຫຼັງຈາກນັ້ນເລື່ອນໄປ ຈະເຫັນເຄື່ອງມືຫຼາຍໆໂຕເນາະ. ຕົວໃດທີ່ເຮົາຕ້ອງການໃຊ້ເນາະ, ຄິດວ່າໄດ້ໃຊ້ເລື້ອຍໆ ກໍກົດຈຶ່ງເນາະ, ກົດຈຶ່ງ ແລ້ວກໍກົດເຄື່ອງໝາຍດາວເນາະ. ນີ້ຄືບັນດາເຄື່ອງມືທີ່ໄດ້ໃຊ້ນະ ຊະສ່ວນໃຫຍ່. ຫຼັງຈາກເອີ້ນອອກມາແລ້ວເນາະ, ເຮົາກໍຈະມາເຫັນເຄື່ອງມືຕ່າງໆອອກມານອກ. ເຮົາກໍສາມາດກົດໃຊ້ໄດ້, ບໍ່ວ່າຈະເປັນການຕີເສັ້ນຫຍັງຕ່າງໆເນາະ, ເສັ້ນສະຫຼຽງ, ເສັ້ນແນວນອນ, ຕີກອບສີ່ຫຼ່ຽມ ຄືຕີໂຊນຫຍັງຕ່າງໆເນາະ, ແລ້ວກໍຕີສະວິງ. ອັນນີ້ຄືອຸປະກອນພື້ນຖານ ຫຼືວ່າເຄື່ອງມືພື້ນຖານທີ່ມີຢູ່ໃນ TradingView. ນອກຈາກນີ້ເນາະ ຍັງມີເຄື່ອງມື ຫຼືວ່າ Indicator ເນາະ ທີ່ລະບົບ System ທີ່ສ້າງຂຶ້ນມາ ກໍຄືເຮົາເຂົ້າໄປທີ່ບ່ອນນີ້ເນາະ ແລ້ວແນມຫາຄຳວ່າ Indicator. ທຸກຄົນທີ່ຊື້ແພັກເກັດເນາະ ຈະໄດ້ເຄື່ອງມືຢູ່ນີ້ເນາະ, ຈະເຫັນສະເພາະຜູ້ໄດ້ຮັບເຊີນເທົ່ານັ້ນ, ກົດເຂົ້າໄປເນາະ. ເຊິ່ງຢູ່ແຄ້ນຂອງເຮົາກໍຈະມີເຄື່ອງມືຫຼາຍໂຕເນາະ, Gold Sniper ເນາະ, Gold Sniper, Infinity. ກົດອອກມາເນາະ, ກົດອອກມາ ເຮົາກໍຈະເຫັນໜ້າຕາຂອງເຄື່ອງມືເນາະ. ອັນນີ້ຄືໂຕລາຍນ້ຳແມ່ນເຄື່ອງມື Infinity Trade ເນາະ, ສ່ວນເສັ້ນສອງເສັ້ນ ກອບເທິງ ແລະ ກອບລຸ່ມນີ້ ກໍຄືເຄື່ອງມືຂອງ Gold Sniper ເຊິ່ງເຮົາຈະໃຊ້ງານຮ່ວມກັນເນາະ. ແລ້ວກໍຫຼັງຈາກນັ້ນນະ ທຸກຄົນຕ້ອງຮູ້ວິທີການປ່ຽນ Time Frame ເນາະ, ເຊິ່ງ Time Frame ທຳອິດຈະເປັນ Time Frame Day ເນາະ, ທີ່ເຮົາໂຫຼດແອັບ TradingView ມາໃໝ່ໆ ຈະເປັນ Time Frame ດຽວ ຄື Time Frame Day. ວິທີການເພີ່ມແມ່ນໃຫ້ທຸກຄົນຕິກໃສ່ນະ ແລ້ວຈະຂຶ້ນມາ Time Frame ຫຼາຍໆ Time Frame ແບບນີ້ ໃຫ້ມາກດາວໃສ່ເນາະ, ຕັ້ງແຕ່ 1 ນາທີ, 5 ນາທີ, 15 ນາທີ, 30 ນາທີ, 1 ຊົ່ວໂມງ, 4 ຊົ່ວໂມງ ແລ້ວກໍ Day ເນາະ. ກົດຈຶ້ງເນາະ, ກົດຈຶ້ງໃສ່ Time Frame ນັ້ນໆ ແລ້ວກໍຕິດດາວ ແລ້ວມັນກໍຈະອອກມາຢູ່ນອກເນາະ. ເຮົາກໍສາມາດປ່ຽນ Time Frame ໄດ້ຫຼາກຫຼາຍ Time Frame ແບບນີ້. ຖ້າຢາກປ່ຽນຄູ່ເທຣດກໍງ່າຍໆເນາະ, ກໍຢູ່ທາງຂ້າງນີ້ ກໍສາມາດເລື່ອນ ສົມມຸດວ່າເລື່ອນໄປຫາກຣາຟ Bitcoin ເນາະ ຫຼືວ່າ BTC. ອັນນີ້ ແບບນີ້ເປັນຕົ້ນເນາະ. ອັນນີ້ຄືວິທີການໃຊ້ TradingView ພື້ນຖານເນາະ ກໍຈະມີປະມານນີ້ສຳລັບຄລິບນີ້.